ມາທຸກຄົນ, ມື້ນີ້ເຮົາຈະຂໍມາແນະນຳກ່ຽວກັບອີເມວເຊັດຕິ້ງ ທີ່ເຮັດໃຫ້ເຮົາລັກສະນະຄ້າຍໆກັບເຊມິອໍໂຕເມຊັນຂອງເວັບໄຊເຮົາ. ໃນການຕັ້ງຄ່ານີ້ ເຮົາກໍເຂົ້າມາວູຄອມເມີດ ແອນ ເຊັດຕິ້ງ ແລ້ວມາຈະເຂົ້າມາຫ້ອງນີ້ ອີເມວ. ໃນທີ່ນີ້ ໃນຫ້ອງນີ້ມັນຈະມີຫຼາຍຊ່ອງ. ອັນນີ້ເຂົ້າມາເນາະ ນິວອໍເດີ ໝາຍຄວາມວ່າສິນຄ້າໃໝ່ ທີ່ວ່າລູກຄ້າອໍເດີ, ແຄນເຊິລ ເຟວ ທີ່ວ່າມີສິນຄ້າມາໃໝ່, ລູກຄ້າຍົກເລີກ, ເຟວອໍເດີ ຍົກເລີກ, ຍົກເລີກຜິດພາດ, ອໍເດີອອນໂຮລ, ອໍເດີຢຸດກ່ອນຊົ່ວຄາວ, ໂປຣເຊສຊິງອໍເດີ, ຄອມພລີດອໍເດີ, ຣີຟັນອໍເດີ. ທັງໝົດນີ້ທັງມວນນີ້ ຫຼືວ່າເຊັດຕິ້ງນິວອາຄາວນີ້ ນີ້ເຮົາຈະມາ ມັນລັກສະນະເປັນກຶ່ງອໍໂຕ້ໃຫ້ເຮົາເນາະ, ມັນຈະເປັນກຶ່ງ ເຮົາຈະສັ່ງຄ່າເປັນອໍໂຕ້ເລີຍ. ຟອມ ມັນມາຈາກຟອມຜູ້ນີ້ ຜູ້ສົ່ງເນາະ, ອີເມວແມ່ນໃຜ. ຫາກວ່າເຮົາມີເວັບໄຊຈາກໂຮສຕິ້ງ ເຮົາສາມາດໄປໃສ່ໄດ້, ເອົາໂລໂກ້ມາໃສ່ໄດ້ເນາະ. ສີລົກ ໃສ່ຊື່ ສີຟອນ ເຮົາຈະໃສ່ເຮວິສຕາບໍ ອີ່ຫຍັງ ເຮົາກໍແລ້ວແຕ່ສີເນາະ. ນີ້ເຮົາເລືອກມາໄດ້ເນາະ. ຫຼັງຈາກອອກມາແລ້ວ ມັນກໍຈະເປັນໜ້າຕານີ້. ອັນນີ້ເຮົາສາມາດປ່ຽນແປງຂໍ້ມູນນີ້ໄດ້ໝົດເນາະ. Thank you for your order ຊື່ລູກຄ້າເນາະ, ເວລາຈະລັອກອິນເຂົ້າມານີ້ ລູກຄ້າສັ່ງຫຍັງນີ້ເນາະ. ຫຼັງຈາກລູກຄ້າໂຫຼດໃບ ທີ່ວ່າເພິ່ນຊື້ສິນຄ້ານຳເຮົາໄດ້ເນາະ ອອກມາແນວນີ້ ແນວນີ້ ແນວນີ້ ແລ້ວກໍທີ່ຢູ່ລູກຄ້າ ກໍຊິປະມານນີ້ເນາະ. ຢ່າງເຊັ່ນວ່າ ນິວອໍເດີ ລອງທົດລອງເຂົ້າມານິວອໍເດີ. ໃນນິວອໍເດີ ເຮົາເອນາເບິ້ນນີ້ນະ ເພື່ອເປີດຟັງຊັນນີ້ ຣີຊີບ ຜູ້ຮັບ ຊັບເຈັກກ່ຽວກັບຫຍັງນີ້ ອໍເດີນີ້ ນິວອໍເດີ ຄອນແກຣຈູເລຊັນ ອອນເຊລນີ້ເນາະ, ລະບົບຈະສົ່ງມາໃຫ້ເຮົາ CSBS ໂຄດ ນິວອໍເດີ ເຂົ້າມານີ້ ເຮົາກໍຈະໄປຈັດລຽງສິນຄ້າໃຫ້ລູກຄ້າເຂົ້າມາໄດ້. ແລະ ແຕ່ລະຢ່າງຢູ່ໃນນີ້ ເຮົາກໍຈະເຮັດໃຫ້ເຮົານີ້ ແລ້ວກໍລາຍການຫຍັງຕ່າງໆກໍເຂົ້າມານີ້ເນາະ. ຢ່າງເຊັ່ນວ່າ ນິວອາຄາວເນາະ, ເມື່ອລູກຄ້າສ້າງຢູເຊີຂຶ້ນມາໃໝ່ ເພາະວ່າເວັບໄຊຂອງເຮົາເປັນເວັບໄຊຂາຍເຄື່ອງເນາະ, ລູກຄ້າຕ້ອງມີຢູເຊີ ຕິດ Welcome to ນີ້ເນາະ, ຊື່ເວັບໄຊເຮົາ ຕຶດໆໆ ເຮົາກໍລີດລົງມາ Asian Food to Door Need My Account ນີ້ ລູກຄ້າກໍສາມາດລັອກອິນເຂົ້າໄປໄດ້. ເຈົ້າ ນີ້ກໍແມ່ນຂັ້ນຕອນກຶ່ງອໍໂຕເມຕິກສຳລັບເວັບໄຊຂອງເຮົາ ທີ່ເຮັດໃຫ້ເຮົາ ຜູ້ທີ່ເປັນເຈົ້າຂອງເວັບໄຊ ໃຫ້ມັນງ່າຍຂຶ້ນ ຕິດຕາມລູກຄ້າ ທີ່ວ່າລູກຄ້າສັ່ງຂອງ ເຮົາສາມາດເອົາໄປສົ່ງໄດ້ ແລະ ລູກຄ້າຂໍຍົກເລີກ ເຮົາກໍຕິດຕາມໄດ້ ເຮັດໃຫ້ເຮົາການຄອນເນັກຊັນຕິດຕໍ່ກັບລູກຄ້າໄດ້ສະດວກຂຶ້ນ. ຂໍໃຫ້ມັນເປັນປະໂຫຍດສຳລັບທີ່ວ່າຜູ້ທີ່ຈະເອົາໄປນຳໃຊ້ ແລະ ກໍເຂົ້າໃຈເນາະ. ເຮົາສາມາດກວດກາຄືນໄດ້ ເພາະວ່າເຮົາມີຖານຂໍ້ມູນໃນນີ້ ເຮັດໃຫ້ເຮົາສະດວກຂຶ້ນ ທີ່ຊ່ວຍຊີວິດເຮົາໃນການເຮັດວຽກ ໃຫ້ຄວາມເຈັບຫົວມັນໜ້ອຍລົງໃນການເຮັດທຸລະກິດ. ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ກ່ຽວກັບການຕັ້ງຄ່າຕ່າງໆ ບໍ່ວ່າຈະເປັນພວກເຫຼົ່ານີ້ເນາະ ທີ່ເຮົາ ຕົວໃດທີ່ເຮົາຍັງບໍ່ຮູ້ຈັກ ເຮົາຈະມາຕັ້ງຄ່າໃຫ້ທຸກຄົນຮູ້ຈັກ. ລາກ່ອນ ແລ້ວພົບກັນໃໝ່.